ເປັນຄົນແບບ ບໍລິປະສານທີມງານກໍໄດ້ດອກ ບໍ່ຍາກດອກ ວ່າມັນເຂົາເຈົ້າເຮັດຈັກແຜ່ນຢູ່ພຸ້ນ. ອັນນີ້ໄມ້ ເຊັ່ນກັບລູກຕາງກໍບໍ່ພໍ ໄມ້ 48 ຍັງຕື່ມ. ໄປແລ້ວມັນບໍ່ພໍ ບໍ່ພໍຈັກເຊັນ ມັນຊິໄດ້ຮູ້ຫັ້ນນະ. ບໍ່ຈັກ ຂ້ອຍຮູ້ບໍ່ພໍ ແຕ່ວ່າບໍ່ ກັນແນວຂ້ອຍບໍ່ແມ່ນຊ່າງໃຫຍ່. ຄັນລັກສະນະເຮັດເຮືອນນັ້ນ ບໍ່ແມ່ນຂ້ອຍມີແຕ່ຜູ້ຍໍ ຜູ້ຊອຍ ພວກເພິ່ນນັ້ນ ອັນແນວໃດ ອັນໄມ້ຕອກຂ້ອຍຍໍໃຫ້ພວກເພິ່ນ ອັນເຂົາຢູ່ເທິງເດ້. ອັນຂ້ອຍຍໍ ຂ້ອຍຊອຍພວກຊ່າງ. ໂອເຄ ໂອເຄ. ຫາກພວກຊ່າງອີຫຼີແລ້ວ ມັນພວກສາມຄົນຫັ້ນ. ຍັງຂາດຜູ້ໜຶ່ງບໍ່ດຽວນີ້ນະ? ບໍ່ຈັກ. ສາມ. ຍັງຂາດອີກສາມຄົນ. ສາມ. ສີ່ຄົນຊິໄດ້ເຮັດນຳກັນ. ສີ່ຄົນຫາກເຮົາອັນ ບໍ່ແມ່ນເຮັດອີຫຼີແລ້ວ ເຮົາອັນຜູ້ຍໍ ຜູ້ຊອຍ ພວກເພິ່ນແນວນັ້ນ. ເອີຍ ກະບາດເລີຍ ເປັນຫຍັງວ່າມາເລີຍ ບໍ່ເປັນຫຍັງດອກ. ຂ້ອຍເອງກັບພໍ່ຂ້ອຍກໍເສຍຄືກັນ ພໍ່ຕາຍ. ອ້າວ ພີ່ນ້ອງ ກາບທັກທາຍນະພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຕອນແລງໆນະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ເອົ້າ ພີ່ນ້ອງເອີຍ ຕອນນີ້ບ່າວລີນະ ມາເປີດຄລິບຢູ່ຕົ້ນກາເຟ ຫຼືວ່າໝາກກາເຟນີ້ແຫຼະພີ່ນ້ອງເອີຍເນາະ. ບ່າວລີມາຢູ່ເຮືອນນ້ອງເດີມ ຢູ່ຫຼັງບ້ານນ້ອງເດີມນີ້ແຫຼະ. ເຮືອນລາວໃກ້ໆກັບສວນກາເຟ ສ່ວນຫຼາຍເພິ່ນປູກກັນເບິດແຫຼະແຖວນີ້ພີ່ນ້ອງ ມີແຕ່ຕົ້ນກາເຟເນາະ. ບ່າວລີຊິມາອັບເດດ ຖາມເພີ່ມເຕີມ ເພີ່ມຕື່ມເລື່ອງລາວ ເລື່ອງຊ່າງທີ່ເພິ່ນໄດ້ມາຄຸຍກັນກັບບ່າວລີມື້ວານນີ້ ທີ່ບ່າວລີຕໍ່ລາຄົມລາຄາກັບເພິ່ນ ແລ້ວກໍຄຸຍກັນເລື່ອງໄມ້ເລື່ອງຕອກ ວ່າມັນຂາດມັນເຫຼືອຫຍັງເນາະ ກໍປະສານງານກັນຕື່ມກັບບ່າວອານົງເພິ່ນ ຄຸຍກັນວ່າມັນຊິເຮັດຈັ່ງໃດ. ແຕ່ວ່າເລື່ອງລາຄົມລາຄານັ້ນ ບ່າວລີຄຸຍແລ້ວມື້ວານ ຕໍ່ເພິ່ນວ່າ 15 ລ້ານ ເປັນໄປໄດ້ບໍ່? ຖ້າວ່າເປັນໄປໄດ້ແລ້ວກະໃຫ້ເພິ່ນເຮັດເນາະ ເພາະວ່າບໍ່ແມ່ນວ່າໃຫ້ເພິ່ນເຮັດດອກ ເຮົາກະໂອເຄ ຖ້າເຮົາຊິຫາທຶນມາຖືກຫັ້ນນະ ເພາະວ່າເຮົາເຄີຍຈ້າງນະ ມັນປະມານນັ້ນພີ່ນ້ອງ. ຕອນນີ້ເຮົາກຳລັງຫາທຶນມາຊື້ໄມ້ຢູ່ ຊື້ໄມ້ໃຫ້ນ້ອງເພິ່ນແຫຼະ ຖ້າມັນພໍແລ້ວກະຈັ່ງຊິຫາທຶນມາໂຕນັ້ນມາຕື່ມເນາະ ໂຕອັນ ໂຕຄ່າຊ່າງ ໂຕຄ່າສັງກະສີ ແລ້ວຈັ່ງວ່າກັນໂຕນັ້ນພີ່ນ້ອງເນາະ. ໄປ ດຽວເຂົ້າໄປອັບເດດເພີ່ມເຕີມ ເພີ່ມຕື່ມວ່າຄວາມຄືບໜ້າເຮົາໄປຮອດໃສຈັ່ງໃດແລ້ວ ເລື່ອງຊ່າງ ເລື່ອງອີ່ຫຍັງຕ່າງໆ ກ່ຽວກັບນ້ອງສາລີເຮົາພີ່ນ້ອງເອີຍເນາະ. ໄປ ແລ້ວຈັ່ງວ່າກັນເດີພີ່ນ້ອງເດີ. ໄປຖາມລາຍລະອຽດເພີ່ມເຕີມ ເພີ່ມເຕີມ ເພາະວ່າເລື່ອງນ້ອງສາລີນີ້ກໍພີ່ນ້ອງກຳລັງຕິດຕາມກັນຄ່ອນຂ້າງຫຼາຍ ເລື່ອງດິນເລື່ອງດອນລາວນີ້ ມັນກະເປັນປະເດັນກັນມາແຕ່ເຫິງເຕີບແລ້ວພີ່ນ້ອງເອີຍເນາະ. ກໍໄປ ແລ້ວຈັ່ງວ່າກັນພີ່ນ້ອງເອີຍ. ໂດຍ ຈົດມາແຕ້ມ ທີສາມ. ພໍດີແລ້ວລາວມາ ລົງມາພີ້ເດີພໍ່ ລົງມາຫາແດ່. ພໍດີແລ້ວ ຊ່າງມາເລີຍຊັ້ນນະ. ສະບາຍດີເດີນ້ອງເດີມເດີ. ໂດຍ ສະບາຍດີເຈົ້າ ສະບາຍດີ. ກິນເຂົ້າແລ້ວບໍ່? ເຂົ້າແລ້ວ. ກິນເຂົ້າແລ້ວ ກິນກັບຜະເລີ? ກິນກັບຍຳໆ. ກິນກັບຍຳໆ. ແມ່ນ. ຍຳໆ ຈຳໂບ້. ແມ່ນ. ແມ່ນ. ໂອ້ຍ ກິນກັບຍຳໆ ວ່າຊັ້ນ. ພີ່ນ້ອງເອີຍ ໂອ້ ຊ່າງກໍເປັນພີ່ນ້ອງເຈົ້າເອງນີ້ບໍ່? ແມ່ນ. ກໍດີເລີຍ. ລາວນີ້ຢູ່ພີ່ນ້ອງເອີຍ. ເສົາແຊວເຈົ້າມາໄດ້ຄົບເບິດແລ້ວບໍ່? ຄົບແລ້ວ. ຄົບເບິດແລ້ວ. ໃຊ້ຢູ່ໃສອັນນະ? ນີ້ພຸ້ນ ຢູ່ພຸ້ນ. ຊິເອົາເສົາອັນປ້າເຈົ້ານີ້ບໍ່? ອັນເອື້ອຍເຈົ້ານີ້ບໍ່? ແມ່ນ. ສະບາຍດີເດີອ້າຍເດີ. ສະບາຍດີ. ເອົາ ຄືວ່າເຫັນກັນຢູ່ມື້ວານນີ້ບໍ່ແມ່ນບໍ່? ແມ່ນ. ຄົນລະຄົນ. ພາກັນພວກສອງຄົນນັ້ນຕ່າງ ຂ້ອຍອັນຕ່າງ. ອີກຄົນໜຶ່ງບໍ່? ຍັງສອງພວກນັ້ນ ພວກອັນຢູ່ຫັ້ນອັນສອງ. ພວກມັນຢູ່ຫັ້ນ. ຜູ້ວ່າຊ່າງໃຫຍ່ເດ້ ເຈົ້ານີ້ບໍ່? ບໍ່. ອີກຄົນໜຶ່ງອີກບໍ່? ອັນພວກເຮັດອັນສາມ ອັນຊ່າງ ອັນລູກນ້ອງຊ່າງອັນສອງ ອັນຜູ້ຊ່າງໃຫຍ່ອັນຜູ້ໜຶ່ງ. ຫາກຈັກອັນຂ້ອຍຖາມໃນພວກນັ້ນ ອັນຈັກເຂົາອັນບອກແລ້ວ ອັນພວກຊ່າງໃຫຍ່ ຂ້ອຍອັນຜູ້ຊ່ອຍ ອັນມີແຕ່ຊ່ອຍອັນຜູ້ອັນບອກໃນນີ້ໃນນັ້ນ ອັນພວກຊ່າງເຮັດ ຫາກຂ້ອຍຊ່ອຍ. ອັນໄມ້ຕອກຂ້ອຍກໍແນວນັ້ນ ຂ້ອຍຊ່ອຍພວກເພິ່ນ. ບໍ່ແມ່ນຂ້ອຍຊ່າງ. ໂອ້ ເຮົາຄຸຍກັບພໍ່ລາວນີ້ມື້ວານນີ້ເນາະ. ແມ່ນລະວ່າ ກໍຄຸຍນຳກັນນີ້ມື້ວານນີ້. ກໍບອກວ່າດ່າ. ແລ້ວຊ່າງໃຫຍ່ພໍ່ໄດ້ຄຸຍນຳເພິ່ນລະບໍ່? ເພິ່ນວ່າແນວໃດ? ຈັກບໍ່ ບໍ່ໄດ້ຖາມ ຕອນແລງໄປຖາມເດີ. ຕອນແລງ ໄດ້ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ແລ້ວໄມ້ເດ້ ພໍ່ບໍ່ໄລ່ເປັນຢູ່ບໍ່? ບໍ່ເປັນ. ບໍ່ເປັນອີກ. ແນວ 4 ຄູນ 6. ຄັນມີແຕ່ປູໝົດບໍ່ພໍ. 5 ຄູນ 6 5 ຄູນ 6 ຄັນເປັນປູບໍ່ພໍສ່ຳນີ້. ບໍ່ພໍບໍ່? ບໍ່ພໍ. ໂອເຄ ໂອເຄ 30 ແຜ່ນບໍ່ ບ່າວນົງເອົາມານະ. ເພາະວ່າທີມງານເປັນຄົນ ດຽວບ່າວລີປະສານທີມງານກໍໄດ້ດອກ ບໍ່ຍາກດອກ ວ່າມັນເຂົາເຈົ້າເຮັດຈັກແຜ່ນຢູ່ພຸ້ນ. ອັນນີ້ໄມ້ ເຊັ່ນກັບລູກຕາ ກັບລູກຕັງກໍບໍ່ພໍ ໄມ້ 48 ຍັງຕື່ມ. ໄປແລ້ວມັນບໍ່ພໍ ບໍ່ພໍຈັກເຊັນ ມັນຊິໄດ້ຮູ້ຫັ້ນນະ. ບໍ່ຈັກ ຂ້ອຍຮູ້ບໍ່ພໍ ແຕ່ວ່າບໍ່ ຄັນແນວຂ້ອຍບໍ່ແມ່ນຊ່າງໃຫຍ່. ຄັນລັກສະນະເຮັດເຮືອນນັ້ນ ບໍ່ແມ່ນຂ້ອຍ ຂ້ອຍມີແຕ່ຜູ້ຍໍ ຜູ້ຊອຍ ພວກເພິ່ນນັ້ນ ອັນແນວໃດ ອັນໄມ້ຕອກຂ້ອຍຍໍໃຫ້ພວກເພິ່ນ ອັນເຂົາຢູ່ເທິງເດ້. ອັນຂ້ອຍຍໍ ຂ້ອຍຊອຍພວກຊ່າງ. ໂອເຄ ໂອເຄ. ຫາກພວກຊ່າງອີ່ຫຼີແລ້ວ ມັນພວກສາມຄົນຫັ້ນ. ຍັງຂາດຜູ້ໜຶ່ງບໍ່ດຽວນີ້ນະ? ບໍ່ຈັກ. ສາມ. ຍັງຂາດອີກສາມຄົນ. ສາມ. ສີ່ຄົນຊິໄດ້ເຮັດນຳກັນ. ສີ່ຄົນຫາກເຮົາອັນ ບໍ່ແມ່ນເຮັດອີ່ຫຼີແລ້ວ ເຮົາອັນຜູ້ຍໍ ຜູ້ຊອຍ ພວກເພິ່ນແນວນັ້ນ. ໂອ້ ຜູ້ຍໍ ຜູ້ຕິດອັນເຮັດ ຄັນບໍ່ຖືກບໍ່ຕ້ອງ ອັນຂ້ອຍບອກວິທີເຂົາເຮັດແນວນີ້ແນວນີ້ ເຈົ້າເຮັດ ຄັນເດະ ຂ້ອຍເຫັນແລ້ວສົ່ງອັນຮູບເຮືອນ ຜູ້ຊອຍນະ ວ່າແລ້ວກໍໄດ້. ເຮົາພຽງຜູ້ຊອຍ ຜູ້ຊອຍພວກຊ່າງ. ໂອເຄ ໂອເຄ ພີ່ນ້ອງ ບໍ່ ລາວວ່າຍັງ ກໍຍັງບໍ່ໄດ້ຄຸຍກັບອັນນີ້ຄືເກົ່າວ່າເນາະ ຍັງບໍ່ໄດ້ຄຸຍກັບຜູ້ຊ່າງແທ້ໆ ຄືເກົ່າ. ຕອນແລງຂ້ອຍຖາມອັນພວກອັນສອງຄົນຫັ້ນ ອັນໄດ້ຄຸຍແລ້ວບໍ່ ອັນຊ່າງໃຫຍ່ຫັ້ນ? ໄດ້ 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 ໄດ້. ຕອນແລງພວກນ້ອງຊິມາບັດນີ້ ມັນມາແລ້ວກໍ ຄັນວ່າຊິທັນໄດ້ແຫຼະ ຄ່ຳໆນີ້ເນາະ ຄັນວ່າຊິທັນ ຄັນທັນແຫຼະ. ຫາກັນ ອັນພວກຜູ້ໜຶ່ງອັນໄປປູກມັນ ອັນພວກຜູ້ໜຶ່ງອັນ ກໍບໍ່ໄດ້ວ່າຟ້າວປານໃດດອກ ບໍ່ໄດ້ວ່າຟ້າວດອກ ແຕ່ເຮົາກໍແຄ່ວ່າມື້ນີ້ຜ່ານມາທາງນີ້ ຊື່ເນາະ ກໍເລີຍແວະມາຖາມ. ໂດຍ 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 ຢາກຮູ້ແລ້ວກໍຢາກຮູ້ໄມ້ນະ ຢາກຮູ້ໄມ້ນີ້ແຫຼະ ປະເດັນມາຢາກຮູ້ໄມ້ນີ້ແຫຼະຕອນນີ້ ວ່າຊິ ໄດ້ຊິພໍຫຼືບໍ່ພໍ ມັນຂາດຕົວໃດແດ່. ໂດຍ ບາງເທື່ອຄັນຊ່າງໃຫຍ່ເມື່ອທັນ ເມື່ອແລງອັນ ຂ້ອຍໃຫ້ລາວໄປກວດເບິ່ງໄມ້ຕົວນີ້ ແມ່ນ ແປ້ນຕົວນີ້ ແມ່ນ ກັບແປ້ນຕົວນີ້ ອັນເສັ້ນຈັກເສັ້ນຍັງບໍ່ພໍ ແປ້ນຈັກ ແມ່ນ ແລ້ວຈົດໄວ້ ເອົາແຕ່ໂຕມັນບໍ່ພໍຫັ້ນ ໄປໃຫ້ລາວຈົດເລີຍ. ແມ່ນ ເອົາແຕ່ໂຕມັນບໍ່ພໍ ແລ້ວເຮົາຊິສັ່ງມາຕື່ມ. ແຕ່ບໍ່ໃຫ້ມັນເຫຼືອ ເຫຼືອຢູ່ ເຫຼືອບໍ່ຫຼາຍນະ. ຄັນເຫຼືອສອງ ລະດັບສອງສາມອັນ ເຄີຍເຫຼືອນັ້ນນະ ຫາກັນບັດເຮົາເຮັດກໍ ຄັນເຮົາຄິດໄລ່ບໍ່ຖືກ ຄັນບັດ ເພາະບາງເທື່ອ 10 ເຊັນ ມັນບໍ່ພໍ ມັນບໍ່ພໍຍັງຄືແດ່ ຄັນເຫຼືອນັ້ນຊິ ຄັນບໍ່ພໍ 10 ເຊັນອີກ. ໂດຍ ໂດຍ ຫາກໄດ້ຢູ່ດອກ ໄປຊື້ໃໝ່ໄດ້ຢູ່ດອກ ຫາກັນ ອັນ ມັນເວລາເຮົາອັນ ພວກຊ່າງເຮັດອັນ ບາງເທື່ອເຂົາຖ້າແນວນັ້ນນະ ຄັນເຂົາຄິດໄລ່ເຮົາຄົບ ອັນເຂົາເຮັດ ຕົວນີ້ປັບ ປັບ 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 ເຂົາປະກອບແນວນັ້ນ. ໂອເຄ ໂອເຄ ພີ່ນ້ອງ ແຕ່ວ່າໄມ້ອັນເຈົ້າຊື້ມາຢ່າງຈັກເຊັນຊັ້ນນີ້ວ່າເນາະ? 55 ເຊັນ. 55 ເຊັນ ມັນປະກອບໄປດ້ວຍໄມ້ຫຍັງນີ້ ມີໄມ້ຫຍັງ? ລວມກັບໄມ້ຄື ບໍ່ ໄມ້ 48 ນີ້ຈັກເຊັນ? ໄມ້ 48 ບໍ່? ໄມ້ 48 ນີ້ 55 ແລ້ວກໍໄມ້ຂາວນີ້ສອງໂຕ ຕົວນີ້ໄມ້ຂາວ. ແລ້ວກໍໄມ້ຕົງນະ ໄມ້ຄ້າງ ໄມ້ຄ້າງນີ້ຫົກໂຕ ກໍລວມໝົດກໍ 55 ກັບຫົກກໍ 60 61 11. ໂອ້ ໄວແທ້. 60 ໂອ້ ເກັ່ງໆໆ. ບໍ່ທຳມະດາ ບໍ່ທຳມະດາເດ້ ເຈົ້າ ປ.ຫຍັງເກາະ? ປ.5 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 ເກັ່ງກວ່າ ມ. ໂອ້ຍ ຂະໜາດ ມ.7 ພີ່ນ້ອງເອີຍ ໄມ້ 48 ນີ້ 55 ເຊັນບໍ່? ໂດຍ 55 ເຊັນ ໄມ້ 48 ໄມ້ຄ້າງນີ້ຫົກໂຕ ໄມ້ຄ້າງນີ້ຫົກໂຕ ແລ້ວກໍໄມ້ຄືນີ້ສອງໂຕ ເພາະວ່າ ເປັນແປດ ເປັນແປດໂຕ ແປດກັບ 55 ກະ 62 63 ບໍ່ 63 ບໍ່ ປະມານນັ້ນ ປະມານນັ້ນ ແມ່ນ 63 ແມ່ນແຫຼະ ແປດກັບຫ້າກໍເປັນ 13 ມີແຕ່ນັ້ນແຫຼະ ເພາະວ່າບໍ່ມີຫຍັງຫຼາຍດອກເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ ດຽວໃຫ້ມາຈົດເບິ່ງ ມີແຕ່ຄັນລາວມາຮອດ ມີແຕ່ຂ້ອຍໃຫ້ລາວມາເບິ່ງໄມ້ຕົວນີ້ ໄມ້ຕົວນີ້ອັນບໍ່ພໍຈັກແຜ່ນ ເຈົ້າ ໄມ້ຕົວນີ້ອັນບໍ່ພໍຈັກເສັ້ນ ເຈົ້າ ໂອເຄ ຂ້ອຍໃຫ້ລາວຂຽນເລີຍ ເຈົ້າ ແຄ່ນັ້ນແຫຼະ ໂດຍ ແຄ່ນັ້ນແຫຼະ ຢາກຮູ້ແຄ່ນັ້ນແຫຼະ ແລ້ວກໍກັບລາຄາເດີ ຄຸຍກັນເດີ ຄືເຮົາຄຸຍກັນມື້ວານນີ້ແຫຼະ ຫ້າຄົນ ຫົກຄົນ ເຈົ້າບໍ່ເຮັດ ເຈົ້າກໍເວົ້າກັນວ່າ ໂອ້ ແລ້ວແຕ່ລາວດອກຫັ້ນນະ. ແຕ່ລາວຊິເຮັດ ລາວຊິເຮັດຈັກຄົນກໍແລ້ວແຕ່ລາວ ແຕ່ວ່າລາຄາເຮົາຫັ້ນແຫຼະ ເຮົາຄຸຍກັນ. ເພິ່ນວ່າຊິໄດ້ຫາມາຖືກ. ຄັນເຂົາຢາກ ຊຸດຂອງເຂົານະ ຊຸດອັນ ບັດເຂົາວ່າ ຄັນສົມມຸດອັນເຂົາວ່າ ພໍໄດ້ເຮັດບໍ່ 15 ເຈົ້າ. ສົມມຸດເຂົາຢາກເອົາຫົກເຈັດຄົນກໍຊຸດຂອງເຂົາ ແລ້ວແຕ່ເຂົາ ແລ້ວແຕ່ເຂົາ ເຂົາຢາກໄດ້ອັນແລ້ວໄວ ແມ່ນ ການໄປເຮັດ ແມ່ນ ອື່ນ ແມ່ນ ອັນຄັນເຂົາຢາກໄດ້ເງິນຫຼາຍ ຢາກເຮັດສາມຄົນກໍແລ້ວແຕ່ຂອງເຂົາ ແມ່ນ ຫາກເຮົາມີແຕ່ຜູ້ຊ່ອຍ ເຮົາມີແຕ່ຜູ້ຊ່ອຍ ບໍ່ແມ່ນເຮົາເຮັດຜູ້ຊ່ອຍ ອັນຄັນກົບບໍ່ ຂ້ອຍອັນກົບ ຄັນອັນເຂົາວ່າອັນເກັບອັນນີ້ອັນນັ້ນ ຂ້ອຍເກັບສົ່ງໃຫ້ເຂົາແນວນັ້ນນະ ເຂົາຢູ່ເທິງລັກສະນະ. ບໍ່ແມ່ນອັນຜູ້ເຮັດອີ່ຫຼີລາວ ອັນບໍ່ແມ່ນນະ ມີແຕ່ເຮັດນຳເຂົາ ຫາກເຮັດຜູ້ພຽງອັນຜູ້ຈັບອັນນີ້ອັນນັ້ນນະ ຈັບອັນສົ່ງໃຫ້ເຂົາ. ໂດຍ ຜູ້ຊ່ອຍນະ ລາວນະ ຊ່ອຍ ເອົາໄມ້ເອົາຫຍັງຂຶ້ນໃຫ້. ໂອເຄ ໂອເຄ ພີ່ນ້ອງເອີຍ ໄດ້ແລ້ວ ຂອບໃຈຫຼາຍໆ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໄປ ໄປຄຸຍກັນຢູ່ພຸ້ນບັດນີ້ ໄປນ້ອງເດມ ໄປ ຂອບໃຈຫຼາຍໆ. ອັນນີ້ຕົ້ນມະມ່ວງເຈົ້າບໍ່ນີ້? ບໍ່ແມ່ນ. ຮະ? ຂອງອ້າຍນ້ອຍ. ຂອງອ້າຍນ້ອຍຫວາ? ແມ່ນ. ງາມອີ່ຫຼີໂລເດ້ນີ້ ພີ່ນ້ອງເອີຍເນາະ. ໄປ ພາຂ້ອຍເຂົ້າໄປເບິ່ງໃນເຮືອນໃນຊານເຈົ້ານີ້ໄປ. ບໍ່ເຄີຍເຫັນ ບໍ່ເຄີຍເຫັນອັນນີ້ຈັກເທື່ອລະ ພີ່ນ້ອງ ເຫັນຊ່ອງໆເຂົ້າໄປຊື່ໆ. ຢູ່ກັບນ້ອງສອງຄົນເນາະ. ແມ່ນ. ຝົນຕົກບໍ່ມື້ຄືນ? ຕົກ. ໂອ້ ໂທ້ ເບິ່ງ ຂໍອະນຸຍາດ ຄັບ ຂໍໂທດເດີ ຂໍຂຶ້ນເຮືອນຂຶ້ນຊານນີ້. ສະບາຍດີເດີນ້ອງເດີ ສະບາຍດີ ສະບາຍດີ. ຕະ ໂອ້ ພີ່ນ້ອງເອີຍ ມັນເຮັດຢູ່ເຮັດກິນຢູ່ນີ້ເລີຍອັນນີ້ເນາະ. ແມ່ນ. ອັນແມ່ນຫຍັງອັນທາງເທິງນັ້ນນະ? ສະປູ. ໃນທີ່ນອນບໍ່? ແມ່ນ. ມື້ນັ້ນກັບເບົາລີຄຸຍກັບລາວແບບຄຸມເຄືອ ຍັງບໍ່ຄຸຍແບບລະອຽດປານໃດ ພີ່ນ້ອງເອີຍເນາະ. ເລື່ອງເປັນໄປເປັນມາຂອງຄອບຄົວລາວນີ້ແຫຼະ ພີ່ນ້ອງເອີຍ. ອັນຂ້ອຍຂໍຖາມຍ້ອນອີກໜ້ອຍໜຶ່ງ ບໍ່ຄ່ອຍຈື່ ອັນພໍ່ແມ່ເຈົ້າຫັ້ນ ເພິ່ນເສຍແຕ່ອາຍຸຈັກປີເກາະ? ພໍ່ເສຍເຮົາບໍ່ຮູ້ ມີແຕ່ຕອນແມ່ເສຍເຮົາຮູ້. ແມ່ ແຕ່ຕອນພໍ່ເສຍເຈົ້າຍັງນ້ອຍແຮງ. ແມ່ນ. ແລ້ວຕອນແມ່ເສຍເຈົ້າຈັກປີເກາະ? 17 ປີ. 17 ປີແລ້ວ. ແມ່ນ ໃຫຍ່ແລ້ວ. ໃຫຍ່ແລ້ວ. ອັນພໍ່ເຈົ້າເພິ່ນເປັນຫຍັງເສຍ ເພິ່ນຈັ່ງເສຍຊີວິດ ເພິ່ນເລົ່າ ມີຄົນເລົ່າໃຫ້ຟັງບໍ່? ບໍ່. ບໍ່ ເຈົ້າຈັກບໍ່? ບໍ່ຈັກຊ້ຳ. ຜູ້ນີ້ຍັງນ້ອຍແລ້ວນີ້ເນາະ. ແມ່ນ. ເປັນຫຍັງ ແມ່ເຈົ້າເດ້ ເພິ່ນເປັນຫຍັງຈັ່ງເສຍ? ບໍ່ສະບາຍ. ເປັນໂລກ ເປັນໄຂ້ນີ້? ແມ່ນ. ລາວເປັນເຫິງບໍ່? ເປັນເຫິງແລ້ວ. ລາວເສຍຢູ່ໃສ ຢູ່ນີ້? ແມ່ນ. ເຈົ້າຢູ່ບໍ່ຕອນນັ້ນ? ຢູ່ ຢູ່ນຳກັນ. ອັນພີ່ນ້ອງເຈົ້າມີຈັກຄົນເກາະສາວ? ເອື້ອຍຜູ້ໜຶ່ງ ແລ້ວກໍຂ້ອຍ ແລ້ວກໍຜູ້ນີ້. ເອື້ອຍເຈົ້າຊື່ຫຍັງ? ແດກ. ແດງບໍ່ ຫຼືແດກ? ແດກ. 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 ແດກ ເດີມ ເດັ່ນ. ແດກ ເດີມ ເດັ່ນ. ເດັ່ນ. ໂອ້ ແດກ ເດີມ ເດັ່ນ. ພີ່ນ້ອງເອີຍ ສາມຄົນ ເພິ່ນເອົາຜົວແລ້ວ. ແມ່ນ. ເອື້ອຍເຈົ້າ ມີລູກແລ້ວບໍ່? ມີແລ້ວ. ມີແລ້ວ. ຜົວເຈົ້າເວົ້າຢູ່ບ້ານນ້ອງສາລີຫັ້ນບໍ່? ແມ່ນ. ເພິ່ນໄປຢູ່ນຳຜົວ? ແມ່ນ. ເປັນໄກກັນບໍ່ກັບເຮືອນນ້ອງສາລີ? ເຈົ້າຮູ້ຈັກເຮືອນນ້ອງສາລີບໍ່? ໄກ. ໄກ ໄກກັນຢູ່ ເພາະວ່າບ້ານມັນເປັນໝູ່ບ້ານໃຫຍ່ເດ້. ຊື່ແດກເນາະ ຖາມວ່ານາງແດກນີ້ ເຂົາເຈົ້າຮູ້ຈັກໂລດບໍ່? ຈັກ. ແດກບໍ່ ຫຼືແດງ? ແດກ. ແດກ. ມັນເປັນ ຄັນວ່າພາສາໄທຢາກເປັນຄຳຫຍາບຈັກໜ່ອຍເດ້ພີ່ນ້ອງເອີຍ. ແດກຂ້າວໄໝ ຫຍັງຊີ້ນະ ແມ່ນລະຫວາ? ຊື່ແດກ ຫຼືວ່າປາແດກ ບ້ານເຮົາກັນຊື່ແດກ ແດກນີ້ນະ. ເພິ່ນມີລູກຈັກຄົນລະ? ສອງ. ມີລູກສອງຄົນແຫຼະ. ຄືໄດ້ຍິນວ່ານຳບ່າວນົງວ່າເພິ່ນຍັງຖືພາອີກບໍ່ກີ້ນີ້ຮະ? ລາວເກີດ ອີເກີດລູກແລ້ວ. ເກີດແລ້ວບໍ່? ຫາກໍໄດ້ລູກໃໝ່ໆນີ້ ເພິ່ນເວົ້າ. ແມ່ນ ແບບລູກໂຕເກີດສຸດທ້າຍໂຕນີ້ ແບບຍັງບໍ່ທັນໄດ້ເກີດ ກຳນົດເກີດ ແຕ່ວ່າອີແດກເພິ່ນເຈັບສາຍຕິ່ງ. ອີແດກ. ແລ້ວເຂົາປາດເລີຍ. ອີເດັກເພິ່ນເຈັບໄສ້ຕິ່ງ ແມ່ນ ແລ້ວເພິ່ນປາດ ແລ້ວກໍເລີຍປາດເອົາລູກອອກເລີຍ. ແມ່ນ. ແລ້ວເພິ່ນສົມບູນຢູ່ບໍ່ລະ ລູກເພິ່ນຫາ? ສົມບູນ. ລາວເຈັບໄສ້ຕິ່ງວ່າຊັ້ນຊະ ພີ່ນ້ອງເອີຍ. ແລ້ວກໍຕອນແມ່ເຈົ້າເຖົ້າແລ້ວບໍ່ ເພິ່ນເສຍນະ? ເພິ່ນອາຍຸຈັກປີ? ບໍ່ເຖົ້າປານໃດ. ຈັກປີ? ຈັກຢູ່ບໍ່ເນາະ? ບໍ່ຈັກຊ້ຳ. ບໍ່ຮູ້. ບໍ່ຈັກເລີຍນີ້ ພີ່ນ້ອງ. ແຕ່ວ່າເພິ່ນກໍໄດ້ບອກ ບໍ່ໄດ້ລາໄດ້ກ່າວເຈົ້າຢູ່ບໍ່ ຕອນເພິ່ນຊິຕາຍ? ເພິ່ນໄດ້ສັ່ງລາຢູ່ບໍ່? ບໍ່. ເອົ້າ ຊຸມເຈົ້າຢູ່ໃສຕອນນະ ຕອນເພິ່ນໃຈຂາດ? ກະຢູ່ນີ້ຫັ້ນແຫຼະ. ແຕ່ວ່າເພິ່ນບໍ່ໄດ້ສັ່ງລາຫຍັງບໍ່ ວ່າກ່ອນເພິ່ນຊິໃຈຂາດຫັ້ນນະ? ບໍ່ໄດ້ເວົ້າຫຍັງຕິ? ບໍ່. ແລ້ວເພິ່ນ ມີແຕ່ເພິ່ນໄຫ້ ນ້ຳຕາໄຫຼຊື່ໆ. ລາວເວົ້າບໍ່ໄດ້ບໍ່? ເວົ້າໄດ້ຢູ່ບໍ່? ເພິ່ນໄຫ້ ເພິ່ນໄຫ້ແລ້ວກໍເພິ່ນເສຍໄປເລີຍບໍ່? ຫຼັບໄປເລີຍຊີ້ບໍ່? ຢ້ານວ່າລາວສັ່ງວ່າລາວເປັນຫ່ວງຫັ້ນເປັນຫ່ວງນີ້ຫຍັງຊີ້ນະ. ເອີຍ ກະບາດເລີຍ ເປັນຫຍັງເວົ້າມາເລີຍ ບໍ່ເປັນຫຍັງດອກ. ຂ້ອຍເອງກັບພໍ່ຂ້ອຍກະເສຍຄືກັນ ພໍ່ຕາຍຄືກັນ ຂ້ອຍກະໄດ້ ກຳພ້າພໍ່ຄືກັນ ຍັງເຫຼືອແຕ່ແມ່ກັບພໍ່ນ້າຢູ່ນຳກັນຄຸມື້ນີ້ກະໄດ້. ແຕ່ວ່າເຈົ້າຫັ້ນເສຍທັງພໍ່ທັງແມ່ເນາະ ລູກກຳພ້າກຳພອຍ ກຳພອຍນະ ເປັນຫຍັງ ຕຳໃຈບໍ່? ເວົ້າຮອດແມ່ແລ້ວ ຕຳໃຈເນາະ. ຝັນຍັງເຫັນເພິ່ນຢູ່ບໍ່? ດົນໆເທື່ອ. ດົນໆເທື່ອ. ເຈົ້າກໍຝັນຢູ່ບໍ່ວ່າ ຝັນວ່າປະມານໃດ? ປະມານດົນແລ້ວບໍ່ໄດ້ຝັນເຫັນລາວ. ຕອນເພິ່ນເສຍໃໝ່ໆ ຝັນເຫັນ. ຝັນວ່າແນວໃດ? ເຫັນວ່າເພິ່ນມາເຮັດຂອງກິນ. ມາເຮັດຂອງກິນໃຫ້ກິນຊີ້ບໍ່? ໂດຍ. ໂອ້ຍ ກໍນະ ຕອນນັ້ນມາເຮັດຂອງກິນໃຫ້ກິນ ບໍ່ໄດ້ດົນໆຝັນເທື່ອເນາະ. ແມ່ນ. ເປັນຫຍັງ ລາວນັ້ນ ຄືຕອນລາວປ່ວຍນັ້ນ ເຈົ້າບໍ່ໄດ້ພາລາວໄປຮັກສາບໍ່? ບໍ່ມີເງິນ. ບໍ່ມີເງິນໄປ. ເພິ່ນເປັນໂລກຫຍັງກໍເວົ້າໄດ້ ຈັກຢູ່ບໍ່? ເປັນ ບໍ່ຮູ້. ເປັນຕັບ ເປັນຫຍັງ ເປັນໄສ້ຕິ່ງ ເປັນຫຍັງ ບໍ່ຈັກໂລກຊ້ຳ. ເປັນເບົາຫວານ ເປັນຫຍັງຊີ້ ຈັກຢູ່ບໍ່? ບໍ່ຈັກ. ຢ່າລະ ຢ່າລະ ພີ່ນ້ອງເອີຍ ເປັນລູກກຳພ້ອຍລາວກໍໄດ້. ມາຢູ່ນຳກັນນີ້ ກັບບໍ່ລີໄດ້ຍິນອັນເລື່ອງທີ່ດິນທີ່ດອນຫັ້ນ ເປັນຊື່ຂອງບ່າວນີ້ບໍ່? ດິນໂຕນອກຫັ້ນບໍ່? ແມ່ນລະຫວາ? ແມ່ນ. ເປັນຊື່ເຈົ້າອັນດຽວລວມກວມເບິດເລີຍບໍ່? ພີ່ນ້ອງເອີຍ ເພິ່ນເຮັດໄວ້ໃຫ້ຊື່ລູກຫຼານເນາະ ເຈົ້າລູກຫຼານເນາະ. ພີ່ນ້ອງເອີຍ ຄັນວ່າເຈົ້າເອົາເມຍແຫຼະ ເຈົ້າຊິໄດ້ໄປຢູ່ນຳເມຍບໍ່ ຫຼືວ່າຊິໄດ້ມາຢູ່ດິນເຈົ້າພີ້? ມາຢູ່ດິນຂ້ອຍເອງ. ສ່ວນຫຼາຍຮີດລາວທາງໃຕ້ເພິ່ນເຮັດແນວໃດ? ແລ້ວແຕ່ບໍ່? ຜູ້ຍິງໄປຢູ່ກັບຜູ້ຊາຍຈັ່ງຊັ້ນ ແບບຄືຜູ້ນີ້ ຄັນລາວສ້າງຄອບຄົວ ແບບຜູ້ຍິງຊິມາຢູ່ກັບເພິ່ນ. ເຈົ້າ ເຈົ້າ. ເຈົ້ານີ້ຕ້ອງໄປຢູ່ນຳຜົວ ຖ້າເອົາຜົວ ແມ່ນ ຊີ້ບໍ່? ຖ້າເອົາຜົວມາຢູ່ນຳເຮົາກໍໄດ້ບໍ່? ໄດ້ຢູ່ ແຕ່ວ່າເຮົາບໍ່ມີດິນຊິເຮັດສ້າງ. ສ່ວນມາກສ່ວນຫຼາຍວ່າຊັ້ນຊະ ຜູ້ຍິງນີ້ຊິໄປຢູ່ນຳຜູ້ຊາຍ. ແມ່ນ. ແຕ່ວ່າຖ້າເຮົາມີໝ່ອງຢູ່ໝ່ອງພັກ ເຮົາກໍລົມກັນກ່ອນວ່າຊິເອົາຜົວມາຢູ່ເຮືອນພີ້ກໍໄດ້ຄືກັນ ໄດ້ຄືກັນຕອນນີ້ເນາະ. ພີ່ນ້ອງ ພີ່ນ້ອງເອີຍ ແຕ່ວ່າອັນກ່ອນແມ່ກ່ອນພໍ່ເຈົ້າຢູ່ ເພິ່ນກໍບໍ່ໄດ້ບອກບໍ່ຊະວ່າ ອັນດິນໂຕນັ້ນນະ ໃຫ້ແບ່ງກັນຈັກພູດຈັກ ເພິ່ນໄດ້ເວົ້າຢູ່ບໍ່? ບໍ່ໄດ້ບອກ. ໃຜເປັນຄົນເອົາໃສ່ຊື່ເຈົ້າຊະ? ໂອ້ ເຮືອນຂ້າງໆ. ໃບຕາດິນນະຢູ່ນຳເພິ່ນບໍ່ດຽວນີ້ ຫຼືວ່າຢູ່ໃສ? ຢູ່ນຳເຮົາ. ຢູ່ນຳເຈົ້າພີ້. ແຕ່ວ່າຄັນເຮັດສອງອັນໄດ້ຢູ່ ແບ່ງໃຫ້ຜູ້ນີ້ ເອື້ອຍເຈົ້ານີ້ກໍໄດ້ຢູ່ລະຫວາ ດິນໃນຫັ້ນ. ຢ້ານບໍ່ມີເງິນເຮັດ. ກໍຄັນວ່າມີເງິນເຮັດຫັ້ນນະ ໄດ້ຢູ່ເນາະ. ຄືຊິໄດ້ຢູ່. ເຈົ້າກໍຊິແບ່ງໃຫ້ເອື້ອຍຢູ່ລະວະ ສົມມຸດວ່າຄົນລະເຄິ່ງຊີ້ນະ. ແບ່ງໄດ້ຢູ່ເນາະ. ໂດຍ. ອ້າຍຢາກຖາມເບິ່ງວ່າ ຖ້າສົມມຸດວ່າທາງຊຸມອ້າຍໄດ້ຊ່ອຍເຮັດເຮືອນເຮັດຊານແລ້ວຫັ້ນນະ ຢ້ານວ່າມັນມີບັນຫານຳຫຼັງ ໄດ້ເນາະ ໄດ້ຢູ່ເນາະ. ແບ່ງເຄິ່ງໜຶ່ງບໍ່ ຫຼືວ່າໂຕເອື້ອຍເຈົ້າໂຕນັ້ນເດ້ຊະ ຊິບໍ່ໄດ້ແບ່ງກັນບໍ່? ສາມຄົນບໍ່ ຫຼືວ່າຈັ່ງໃດ? ຕ້ອງມາຄຸຍກັນອີກບໍ່? ເພາະວ່າດິນ ບໍ່ຕ້ອງແບ່ງກໍໄດ້. ບໍ່ຕ້ອງແບ່ງກໍໄດ້ບໍ່? ແລ້ວເພິ່ນແບບມີດິນແລ້ວ ແຕ່ບໍ່ຫຼາຍ ແບບເລັກໆນ້ອຍ ໆ. ເພິ່ນມີດິນຢູ່ບ້ານຜົວພຸ້ນບໍ່? ແມ່ນ. ຢ້ານວ່າ ເພາະວ່າທາງບ້ານເຂົານີ້ມີເທົ່າໃດກໍຕ້ອງແບ່ງກັນນະ ລູກມີສາມຄົນກໍຕ້ອງແບ່ງສາມຜູ້ຊີ້ນະ. ແຕ່ອັນນີ້ກໍແລ້ວແຕ່ຊຸມເຈົ້າຄຸຍກັນດອກ ຂ້ອຍກໍຖາມເບິ່ງເນາະ ເປັນເລື່ອງ ເປັນພີ່ນ້ອງເຈົ້າ ພີ່ນ້ອງ. ແຕ່ວ່າຖ້າສົມມຸດວ່າລາວບໍ່ພື້ນຮ້າຍມາ ລາວປະກັບລູກກັບຜົວມັນ ແລ້ວກໍມາຢູ່ນຳເຈົ້າກໍໄດ້ເນາະ. ໄດ້ ເກົ່າ ກັບມາຢູ່ນຳພີ່ນຳນ້ອງພີ້ຫັ້ນນະ ເວົ້າພື້ນຮ້າຍພີ່ນ້ອງເອີຍ. ກໍຢູ່ນຳກັນນີ້ ເຈົ້າກໍໄດ້ ຍັງບໍ່ໄດ້ຮູ້ມື້ຮູ້ວັນບໍ່ວ່າຊິໄປວຽງມື້ໃດ? ຍັງ ບໍ່ຈັກຊ້ຳ. ໂອ້ ພີ່ນ້ອງເອີຍ ເງິນທອງຍັງມີໃຊ້ຢູ່ບໍ່ຊັ້ນນະດຽວນີ້? ຍັງເທົ່າໃດ? 300,000 ປາຍ. ຍັງ 300,000 ປາຍ. ນ້ອງເດີມຍັງເທົ່າໃດກໍ? 630,000 ເງິນອ້າຍອານົງເພິ່ນໃຫ້ ຍັງຄືເກົ່າ ຍັງບໍ່ໄດ້ຊື້ຫຍັງເລີຍບໍ່? ປະຢັດດີໆເນາະນີ້ພີ່ນ້ອງເອີຍ ປະຢັດໃຊ້ເນາະ. ເຂົ້ານ້ຳກໍຍັງມີຢູ່ຕິ? ຍັງ. ອັນນີ້ໂຕຂ້ອຍເອົາໃຫ້ບໍ່ ຫຼືບໍ່ຢາກຖືປານໃດ? ຂ້ອຍບໍ່ເອົາໃຫ້. ແມ່ນ. ເຈົ້າແກະແລ້ວ? ແກະແລ້ວ. ແກະຫຸງແລ້ວ. ຕົວນີ້ເຂົ້າມາໃສຕົວນີ້? ເຂົ້າອ້າຍຮັກເພິ່ນໃຫ້. ອ້າຍຮັກໃຜເອົາຊື້ມາໃຫ້? ອ້າຍຮັກຕຽງທອງ. ອ້າຍຮັກຕຽງທອງ. ແມ່ນ. ເພິ່ນຊື້ມາໃຫ້ຊອບໜຶ່ງບໍ່? ອັນນີ້ເດ້ຊະ? ຕົວນັ້ນກໍຂອງເພິ່ນຄືກັນ. ອ້າຍຕຽງທອງ. ເຈົ້າຢາກໄດ້ບໍ່ ຫຼືວ່າເພິ່ນຕັ້ງຊື້ມາໃຫ້ ຫຼືວ່າຈັ່ງໃດ? ຢາກໄດ້ ແຕ່ວ່າບໍ່ກ້າບອກ ເພິ່ນກະຊື້ມາໃຫ້. ຈະເປີດໃຫ້ຂ້ອຍຟັງໜ່ອຍ ເປີດແບບໃດ ມັນມີຄື້ນຫຍັງອັນນີ້? ເປີດເບິ່ງດູ ຟັງແບບໃດ? ບໍ່ໄດ້ຟັງເທົ່າໃດ ແຕ່ຫຶງແລ້ວ ບໍ່ໄດ້ ແຕ່ນ້ອຍພຸ້ນ. ເປີດ ເປີດເບິ່ງດູຫາເນາະ ເປີດແບບໃດ? ເຮີ້ຍ ເຮີ້ຍ ສິງ ຊີ້ບໍ່ ເຈົ້າຟັງແຕ່ລະມື້ ຟັງຢູ່ບໍ່ຍາມມື້ຄືນ? ໂອ້ຍ ພີ່ນ້ອງເອີຍ ມັກຟັງເນາະ ລາວບໍ່ມີໂທລະທົງໂທລະທັດ ບໍ່ມີອີ່ຫຍັງ ພີ່ນ້ອງເອີຍ ໂທລະສັບກໍບໍ່ມີເນາະເຈົ້າເນາະ. ແຕ່ມີຂອງນ້ອງມີຢູ່ເນາະ ພໍໄດ້ຢູ່ແລ້ວນີ້. ແຕ່ກີ້ເຄີຍມີໂທລະສັບບໍ່? ບໍ່. ບໍ່ເຄີຍມີເລີຍ. ບໍ່. ຄັນມີລະຫຼິ້ນເປັນຢູ່ບໍ່? ບໍ່ເປັນ ແຕ່ເບິ່ງນ້ອງຫຼິ້ນ. ເບິ່ງນ້ອງຫຼິ້ນ. ຕອນນ້ອງໂທມາຢາມເອື້ອຍລະ ໂທມາແນວໃດສະ ຕອນຢູ່ວຽງ? ໂທລະສັບເຂົາ. ໂທລະສັບພີ່ນ້ອງນີ້. ແມ່ນ. ພີ່ນ້ອງເອີຍ ໂອເຄ ລາວກໍຟັງວິທະຍຸ ບໍ່ໄດ້ຟັງແຕ່ດົນໆແລ້ວ ວ່າເປັນແຕ່ຍັງນ້ອຍໆຢູ່. ອັນນີ້ຮູບໃຜ ອັນນີ້ ຂໍໂທດ ເລື່ອນມາເຫັນ ພີ່ນ້ອງເອີຍ. ຮູບເອື້ອຍກັບຮູບໝູ່ເອື້ອຍ. ບໍ່ໄດ້ແມ່ນ ບໍ່ມີເຈົ້າໃນນີ້ບໍ່? ບໍ່. ຮູບແຕ້ມເອົານະ ເບິ່ງຊົງ. ພີ່ນ້ອງເອີຍ ຕອນນີ້ໄດ້ນ້ຳກິນເນາະ. ແມ່ນ. ເຈົ້າຊື້ເອົາບໍ່? ຂອງໂຄງການເພິ່ນມາໃຫ້. ໂຄງການເພິ່ນຊ່ອຍ ອັນ ບໍ່ ບາດແລ້ວເຮົາຊື້ເອົາອັນນີ້. ຮະ? ຕອນນີ້ເຮົາຊື້ເອົາບໍ່? ບໍ່ ເບິດເລີຍ ເຂົາໃຫ້ກັບຈອກ. ແລ້ວບາດມັນເບິດໄດ້ຊະ? ນ້ຳປະປາ. ຕັກນ້ຳປະປາ. ຕັກນ້ຳປະປາກິນ ບາດນີ້ໃຊ້ບາດນີ້. ໂອ້ ເພິ່ນຊ່ອຍໄດ໋ພີ່ນ້ອງ ທາງພີ້ຄັກຢູ່ເນາະ. ຄືວ່າເຕົານີ້ເພິ່ນກໍຊ່ອຍແມ່ນບໍ່? ບໍ່. ເອົາໄປເຫັນຢູ່ໃສວ່າ ບ່າວເຈັບບໍ່ ວ່າເພິ່ນຊ່ອຍເບິດເລີຍໃນບ້ານ. ເຕົານີ້ຂ້ອຍຊື້ເອງ. ພີ່ນ້ອງເອີຍເນາະ. ລົດລາງຫຍັງກໍເຈົ້າກໍບໍ່ໄດ້ມີເນາະ ລົດຈັກລົດເບີຫຍັງກໍບໍ່ມີອັນນີ້ ຮອດລົດຖີບກໍບໍ່ມີ. ໂອ້ຍ ໂພດແຫຼະນີ້. ຜູ້ເຈົ້ານີ້ໄດ້ຮຽນຢູ່ບໍ່ເນາະ? ໄດ້ຮຽນ. ປໍໃດເກາະ? ຈົບຊັ້ນ ປ.5 ປ.5 ແຕ່ນ້ອງນີ້ບໍ່ໄດ້ຮຽນເລີຍເນາະ? ຮຽນຢູ່ບໍ່? ຮຽນຫ້ອງ ປ.5 ປ.5 ຄືກັນເນາະ? ແມ່ນ. ຮຽນນຳກັນບໍ່ແຕ່ກີ້? ແມ່ນ ແຕ່ຂ້ອຍຈົບກ່ອນ ເພິ່ນຈົບນຳຫຼັງ. ຄືກັນກັບບ່າວລີບ່າວຕຽງລະ ຮຽນນຳກັນ ແລະ ອອກພ້ອມກັນ ພີ່ນ້ອງເອີຍ. ກໍໄດ້ໄປແລ້ວເນາະ ຂຽນອ່ານໄດ້ໄປແລ້ວເນາະ. ໄດ້ບໍ່ເຈົ້າກະ? ສ່ຳແບບເກີະໆກະໆ ສ່ຳນັ້ນ ເກີະໆກະໆ. ແມ່ນ. ກະໃຫ້ລະອຽດອີ່ຫຼີກໍບໍ່ປານໃດຕິ? ແມ່ນ. ພີ່ນ້ອງເອີຍ ຢູ່ນຳກັນສອງອ້າຍນ້ອງ ບັດນີ້ກໍໄດ້ ລາວກໍໄດ້ເນາະ. ນອນຢູ່ໝ່ອງໃດເຈົ້ານອນ? ນ້ອງນອນຢູ່ນີ້ ຂ້ອຍນອນຢູ່ນີ້ ບັດນອນຍ້າຍເຄື່ອງມາຢູ່ພີ້ ບັດຕື່ນຍ້າຍອີກໄປຢູ່ນີ້. ຢ້ານແຂກຄົນມາຢ້ຽມ ແລ້ວກະຫຍັບໄປພຸ້ນ ມັນແປນແດ່. ນອນຫັນຫົວໄປພຸ້ນບໍ່ ຫຼືຫັນຫົວໄປພຸ້ນ? ນ້ອງຫັນຫົວໄປພຸ້ນ ຂ້ອຍໄປພຸ້ນ. ໂອ້ ຕີນຢັນກັນ ພີ່ນ້ອງເອີຍ. ກິນເຂົ້າກັບຫຍັງເກາະ ເຈົ້າວ່າມື້ນີ້ພາກັນກິນເຂົ້າກັບຫຍັງ? ກັບໝີ່ ກັບໝີ່ ຕົ້ມຍຳ. ໝີ່ຕົ້ມຍຳ. ແມ່ນ. ຍັງຈັກຫໍ່ລະ ຍັງຢູ່ບໍ່? ຍັງ. ຍັງຢູ່. ໂອເຄ ໂອເຄ ພີ່ນ້ອງເອີຍເນາະ. ໂອ້ຍ ເອົາ ມັນກໍມີແຕ່ແນວນັ້ນແຫຼະເດີ ທາງຂ້ອຍກໍຕອນນີ້ກໍກຳລັງຫາທຶນວ່າຊັ້ນຊະ ລະດົມເງິນມາຊ່ອຍ ຢາກໃຫ້ເຈົ້າໄດ້ເຮືອນໄດ້ຊານຫັ້ນແຫຼະເດີ ສາວເດີມເດີ. ໂດຍ. ພໍໄດ້ຢູ່ໃຫ້ມັນຄັກແນ່ແດ່. ແຕ່ວ່າກະນຳບ່າວລີນີ້ກະມີຢູ່ 2,000 ບາດ ຄືຂ້ອຍໃຫ້ເຈົ້າຈັບວານນີ້ແຫຼະ ກະປະມານລ້ານປາຍ ເງິນບ່າວຕຽງເອົາໄວ້ໃຫ້ນະ ພີ່ນ້ອງເອີຍ ກັບເງິນນຳບ່າວອານົງແດ່. ຖ້າມັນໄດ້ກະຈັ່ງຊິສົມທົບກັນ ກຳລັງຖາມເລື່ອງຊ່າງເລື່ອງຫຍັງເພິ່ນຢູ່ວ່າເພິ່ນຊິເອົາເທົ່າໃດ ພີ່ນ້ອງເອີຍເນາະ. ມີແຕ່ເຮືອນແຫຼະເຈົ້າຢາກໄດ້ກ່ອນໝູ່ດຽວນີ້ເນາະ. ແມ່ນ. ສົມມຸດວ່າເຮືອນແລ້ວ ແລ້ວເຈົ້າຢາກໄດ້ຫຍັງຕໍ່ມາ ສົມມຸດວ່າ ໄຟກັບນ້ຳເບິດສ່ຳນັ້ນ. ມີໄຟກັບນ້ຳເນາະ. ແມ່ນ. ປ້າ ນ້ຳປະປາລະວ່າຢູ່ພີ້. ແມ່ນ ຄັນສົມມຸດໄປຢູ່ພຸ້ນແບບຕ້ອງການເຮືອນ ໄຟ ນ້ຳ ຕໍ່ໄປໄດ້ລະວ່າ ນ້ຳປະປາຕໍ່ໄປໄດ້ເນາະ. ບໍ່ຮູ້ຄືກັນ. ເພິ່ນໃຊ້ໄດ້ເບິດບ້ານລະວ່າ. ເບິດບ້ານ ນ້ຳປະປາເບິດບ້ານໄດ້ຢູ່ ຄັນວ່ານັ້ນ ໄດ້ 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 ບໍ່ຈຳເປັນຕ້ອງເຈາະນ້ຳ ມັນເຈາະບໍ່ໄດ້ດອກຢູ່ພີ້ ມັນຢູ່ພູເດ້ພີ່ນ້ອງເອີຍ ເຈາະຍາກຢູ່. ເທົ່າໃດຄັນເອົານ້ຳເຂົ້ານີ້ ຈັກຢູ່ບໍ່? ບໍ່ຈັກອີກ. ແຕ່ລະເດືອນເຈົ້າເສຍເອົາ? ເສຍ 5,000. 5,000 ກີບ. ແມ່ນ. ກໍພໍເສຍຢູ່ ໝ່ອງເລັກ ຕາມເປືອງເຂົາໃຊ້ຄືກັນນ້ຳ. ແລ້ວແຕ່ເຮົາໃຊ້ໜ້ອຍໃຊ້ຫຼາຍວ່າຊັ້ນຊະເນາະ. ໃຊ້ໜ້ອຍກໍໜ້ອຍ ໃຊ້ຫຼາຍກໍເສຍຫຼາຍ ໃຊ້ໜ້ອຍກໍເສຍໜ້ອຍ. ພີ່ນ້ອງເອີຍ ຄືທາງນ້ອງລາວນີ້ກໍເປັນຄົນດີ້ນລົນ ຍັງບໍ່ທັນຢາກມີຄອບຄົວລະວ່າ ເຈົ້າກໍຍັງບໍ່ທັນຢາກໄດ້ບໍ່? ທາງຂ້ອຍບໍ່ ແບບຍັງບໍ່ພ້ອມ ແບບທຸກຍາກແຮງ ເຂົ້າຊິກິນບໍ່ມີ ຈັ່ງຊີ້ນະ. ເຈົ້າຈັກປີເກາະ? 20. 20 ເຈົ້າ 18 ປີ. ຍັງບໍ່ທັນຢາກໄດ້ເນາະ. ດີແລ້ວ ດີແລ້ວ ພີ່ນ້ອງກໍຖາມເບິ່ງ ເພາະບາງຄົນເຫັນມີແລ້ວ ເດັກໆນ້ອຍໆ ຈັ່ງນີ້ເອົາແລ້ວ ເອົາລູກເອົາເມຍແລ້ວ ມັນກໍບໍ່ຢາກໂອເຄປານໃດ. ພີ່ນ້ອງເອີຍ ຄວາມຝັນເຈົ້າຄືຫຍັງເນາະ? ຄືຜູ້ນ້ອງນີ້ ເຈົ້າໄປຫາເງິນຫັ້ນນະ ເຈົ້າຢາກໄດ້ຫຍັງ ເຈົ້າຈັ່ງ ຢາກຕັ້ງຮ້ານຂາຍເຄື່ອງ. ໂອ້ ຢາກຕັ້ງຮ້ານຂາຍເຄື່ອງ ຢູ່ໃສ? ຢູ່ດິນໃໝ່ເຈົ້າຫັ້ນບໍ່? ແມ່ນ. ຂາຍກ່ຽວກັບຫຍັງ? ກັບເຄື່ອງກິນເຄື່ອງໃຊ້ຕ່າງໆ. ຂາຍເຂົ້າຕົ້ມເຂົ້າໜົມໄດ້ຢູ່ນະ ກິນນີ້ແຫຼະເນາະ. ມັນຮິມທາງເດ້ເຮືອນລາວ ພີ່ນ້ອງເອີຍ. ໄດ້ທຶນຊ່ຳໃດຈັ່ງວ່າຈັ່ງຊິຂາຍໄດ້? ປະມານ 5 ລ້ານກໍຄືຊິໄດ້ ປະມານ ປະມານ 4-5 ລ້ານນີ້ກໍໜ້າຊິໄດ້ແລ້ວເນາະ. ປະມານສັກ 10,000 ບາດນີ້ກະ ແຕ່ກະມັນຊິໄດ້ເຄື່ອງບໍ່ຫຼາຍບາດນີ້. ແມ່ນ. ຈະຊິໄປປຸກຢູ່ພຸ້ນ ນອນຢູ່ພຸ້ນເລີຍຊິບໍ່? ເຮືອນເດ້ຊັ້ນນະ? ຍັງບໍ່ຮູ້. ມັນຕ້ອງມີເຮືອນມີຊານຄັກແນ່ກ່ອນ ແລ້ວເຮົາຈັ່ງໄປປຸກນອນຢູ່ພຸ້ນ. ຊິໄປປຸກຮ້ານໂດໆ ແລ້ວກໍບໍ່ໄດ້ອີກ ຫັ້ນກໍໄດ້ ລຳບາກອີກ ພີ່ນ້ອງເອີຍ. ໄປ ແລ້ວຈັ່ງວ່າກັນເດີ ແນວໃດກໍເດີ ອ້າຍໄປປະກ່ອນ ໄປວຽກ ໄປ ໂດຍ ງານຕໍ່ກ່ອນພີ່ນ້ອງເອີຍເນາະ. ມີແຕ່ໄປເອົາເຄື່ອງນຳລົດອ້າຍແດ່ປະ. ເສື້ອຜ້າຖ້າເຈົ້າມີກັນຈັກຊຸດອັນນີ້? ມີແລ້ວ ເສື້ອຜ້າຂອງເຂົາເອົາໃຫ້. ເອົາໃຫ້ໄດ້ຢູ່ບໍ່? ໄດ້ຢູ່. ພໍໄດ້ໃຊ້ຢູ່ເນາະ. ແມ່ນ. ໂອເຄ ໂອເຄ ພີ່ນ້ອງເອີຍ. ເອົາ ຄັນນັ້ນກໍມີແຕ່ ເພາະວ່າໃນລົດບ່າວລີມັນກໍບໍ່ມີຫຍັງ ມີແຕ່ແນວກິນຫັ້ນແຫຼະ. ກໍຊິເອົາເງິນໄວ້ໃຫ້ລາວກັນແລ້ວກັນ ບໍ່ເປັນຫຍັງ. ເພາະເງິນກໍມີບໍ່ຫຼາຍ ແຕ່ລະຄົນກໍໄດ້ ມີແຕ່ນີ້ກໍເປັນເງິນຂອງອ້າຍເອງເດີ ບໍ່ໜ້ອຍບໍ່ຫຼາຍເດີ. ໂດຍ ເອົາໄວ້ໃຫ້ເຈົ້າຊື້ຫຍັງກິນມື້ແລງກິນນຳກັນເດີ. ໂດຍ ຊື້ປີ້ງໄກ່ປີ້ງຫຍັງມາກິນນຳກັນມື້ແລງເດີ. ໂດຍ ໄປ ຢູ່ດີມີແຮງເດີ ສູ້ໆເດີ. ຢູ່ດີມີແຮງຄືກັນເດີ ເດີນທາງປອດໄພ ໃຫ້ລ່ຳໃຫ້ລວຍເດີ ສຸຂະພາບແຂງແຮງ. ໂດຍ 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 ຂອບໃຈ ຂອບໃຈ. ມາ ເອົາໄມ້ໃຫ້ອ້າຍນີ້ ໄປປະກ່ອນ ມາ ໂອເຄ ໄປ ໄປນີ້ໄປ ຮຶບ ນີ້ກໍບັນໄດເຮືອນລາວ ຂຶ້ນຈະລອຍຂຶ້ນເລີຍນີ້ເລີຍເດີ ພີ່ນ້ອງ ງ່າຍໆ. ຟຶບ ໄປ ພີ່ນ້ອງ ອັນນີ້ກໍເປັນເຮືອນນ້ອງເດີມນະ. ຄວາມເປັນໄປເປັນມາຕອນນີ້ກໍຍັງມີແຕ່ໄມ້ນີ້ແຫຼະ ໄມ້ກໍຈັກຊິພໍບໍ່ພໍ ພີ່ນ້ອງເອີຍ ແລ້ວຈັ່ງວ່າກັນ ເພາະວ່າບໍ່ຮູ້ວ່າທີມງານໄດ້ຈົດໄວ້ບໍ່ ເລື່ອງໄມ້ນີ້ກໍບໍ່ໄດ້ເປັນຄົນສັ່ງມາ ເພາະວ່າເຂົາເຮັດເຮືອນເອສັນມັນກໍຄົນລະຢ່າງຫັ້ນນະ. ຖ້າຊິເບິ່ງຕົວຢ່າງນີ້ກະ ແຕ່ວ່າຊິເບິ່ງເຮືອນນ້ອງເອດນີ້ກໍຈັກໃຜ ທີມງານໃຜຊິເປັນຄົນສັ່ງມາ ກໍຊິຖາມເບິ່ງຕື່ມຢູ່ ກໍໄດ້ຢູ່ວ່າມັນຕ້ອງໃຊ້ໄມ້ອີ່ຫຍັງຈັກໂຕຫັ້ນນະ ເພາະວ່າຫຼາຍຄົນສັ່ງມາເທື່ອເລັກເທື່ອນ້ອຍຫັ້ນກະຊິຮູ້ລາຍລະອຽດກໍບໍ່ຈັກຫັ້ນນະ ຕ້ອງໃຫ້ຊ່າງເພິ່ນມາເບິ່ງອີກເທື່ອໜຶ່ງເນາະ. ໄປ ຢູ່ດີມີແຮງ ຝາກຕິດຕາມເນາະ ເຂດນ້ອງເດີມໃນຕອນຕໍ່ໆໄປເນາະ. ສຳລັບຄລິບນີ້ ບ່າວລີໄປກ່ອນ ຟ້າວ ດຽວຊິໄປວຽກໄປງານທາງອື່ນຕໍ່ ພີ່ນ້ອງ ຢູ່ດີມີແຮງເດີ. ໂດຍໆ.